ສະບາຍດີເພື່ອນໆ ຈາກອາລີຟາມເນາະ, ວ່າງຈາກຕູ້ຟັກໄຂ່ຈັກມື້ເນາະ ມາຣີວິວສິນຄ້າປະເພດອື່ນໃຫ້ເບິ່ງເຈົ້າເນາະ. ອັນນີ້ແມ່ນອາລີຟາມລອງເອົາມາໃຊ້ເບິ່ງເອງເຈົ້າ, ເປັນເຕົາອົບເປັດອົບໄກ່ ນົກກະທາບໍ ຫຼືວ່າອັນນັ້ນ ພວກປະເພດອົບຊີ້ນວ່າຊັ້ນຊະເຈົ້າເນາະ. ຄ້າຍໆຄືເປັດໄກ່ອົບໂອ່ງ ນົກກະທາອົບໂອ່ງ ອີ່ຫຍັງປະມານນີ້ຫັ້ນນະເຈົ້າ. ແຕ່ໂຕນີ້ມັນຈະເປັນສະແຕນເລດເນາະ. ຂໍ້ດີຂອງໂຕນີ້ນີ້ດີຫຼາຍ, ໜຶ່ງມັນເບົາເພື່ອນໆ ເຄື່ອນຍ້າຍໄດ້ງ່າຍ. ອັນນີ້ນີ້ເຮົາຈະປະກອບເປັນສາມຊຸດເດີເຈົ້າ, ຊັ້ນຕີນຂອງມັນ ແລ້ວກະໂຕເຄິ່ງກາງນີ້ ກະໂຕດ້ານເທິງຂອງມັນນີ້. ທາງເທິງກໍຈະມີຝາອີກ. ໂຕນີ້ໃຊ້ໄດ້ທັງລະບົບອັນນັ້ນແກັສ ແລ້ວກໍໃຊ້ໄດ້ທັງລະບົບຖ່ານ. ອາລີຟາມແມ່ນໃຊ້ຖ່ານເຈົ້າ. ໂອ້ ໂຄດປະຢັດເລີຍເດີເພື່ອນໆເດີ. ຜູ້ໃດອັນນັ້ນຄິດຢາກເປີດຮ້ານເຮັດເປັດໄກ່ອົບໂອ່ງບໍ ຫຼືວ່ານົກກະທາ ພວກງົວປິ່ນບໍ ຫຼືພວກອັນນັ້ນໝູຈັ່ງຊີ້ເນາະ ແມ່ນແນະນຳເລີຍເດີເພື່ອນໆເດີ, ຄັກສຸດເລີຍລະເນາະ. ອາລີຟາມເຮັດເນີ້ຍ ສາມາດໃສ່ໄດ້ຫຼາຍໂຕເລີຍເຈົ້າ, ແລ້ວກໍທີ່ສຳຄັນນະ ໃຊ້ໄຟແໜດດຽວເລີຍເດີເພື່ອນໆ. ໂອ້ ຄັກຫຼາຍ ປະຢັດໄຟອີກເຈົ້າເນາະ. ແລະເວລາເຮົາປີ້ນເຮົາພິກນະກໍງ່າຍໆເຈົ້າເນາະ, ເຮົາຊຸກຊື່ໆມັນກໍປິ່ນ ເພາະວ່າໂຕນີ້ມັນຈະເປັນແບບ ເຂົາເອີ້ນວ່າຄ້າຍໆຄືແບບອັນນັ້ນ ມັນເປັນກຽວແບບໝູນໄດ້ຮອບທິດທາງຫັ້ນນະເຈົ້າເນາະ. ເອົາ ຜູ້ໃດຢາກເອົາໄປເຮັດເປັນອາຊີບນີ້ ລອງເບິ່ງເດີ, ຕິດຕໍ່ມາຫາອາລີຟາມ. ອາລີຟາມເຫັນອ້າຍຮັກຜູ້ໜຶ່ງເພິ່ນຊື້ມາ ກໍເລີຍລອງຊື້ມາໃຊ້ເບິ່ງເຈົ້າ. ຄຸ້ມຄ່າສຸດເດີເພື່ອນໆເດີ, ໃສ່ໄດ້ບັກຫຼາຍໆ ລະຄືຊິໃສ່ໄດ້ເປັນ 10 ກວ່າໂຕ 20 ໂຕພຸ້ນບໍ່ຈັກນີ້ ຄັນເຮັດດີໆນີ້ນະເນາະ. ອັນນີ້ແມ່ນບ່ອນທີ່ອາລີຟາມໃສ່ໂຕດຽວເດ້ນີ້ເນາະ. ບັກງາມໆນະ ແຊບເຈົ້າ. ທີ່ສຳຄັນເຮົາໄປເຮັດອາຫານຮິມທາງບໍ່ຈັ່ງຊີ້ເນາະ ມັນບໍ່ເປື້ອນຂີ້ຝຸ່ນເຈົ້າ. ເອົາ ຜູ້ໃດອັນນັ້ນຢາກອັນນັ້ນໄດ້ ທັກມາຫາອາລີຟາມເດີ.